ສະບາຍດີພໍ່ແມ່ພີ່ນ້ອງທຸກທ່ານເນາະ, ມື້ນີ້ຂ້າພະເຈົ້າເອງ ໝໍທອງ ບຸນນະພາເນາະ ຈະມາເປີດຄວາມລັບເນາະ, ໄຂເຄັດລັບທີ່ວ່າຂ້າພະເຈົ້າເຄີຍຮັກສາຄົນມາຫຼາຍປີເນາະ, ຕັ້ງແຕ່ຮຽນຈົບວິຊາສະເພາະຢາພື້ນເມືອງມາເນາະ, ແລ້ວກະສືບທອດຕຳລາມາແຕ່ຊົ່ວຄົນຫຼາຍຊົ່ວຄົນແລ້ວເນາະ. ມື້ນີ້ຂ້າພະເຈົ້າໝໍທອງມາແນະນຳວິທີຮັກສາ, ມັນຈະມີຫຼາຍຊະນິດເດີ. ອັນນີ້ຈະເປັນຄລິບແລກໆເນາະ ໃຫ້ພີ່ນ້ອງຕິດຕາມ ແລະ ຮັບຊົມ. ຖ້າເຫັນຢູ່ເຟສຢູ່ລາຍເນາະ, ຢູ່ເຟສຢູ່ລາຍ ແລ້ວກະຢູ່ຢູທູບ ກະກົດໄລກົດແຊຕິດຕາມເດີ. ຂ້າພະເຈົ້າຊິບອກຢາດີໆເນາະ, ຊິມາເປີດຄວາມລັບໃຫ້ເລີຍ. ມື້ນີ້ຈະມີຜັກ ເຂົາເອີ້ນວ່າຜັກອີ່ຕູ່ເນາະ ຫຼືວ່າຜັກສະເຜົາລົມ, ຊື່ຫຼັກໆເປັນສະເຜົາລົມແຫຼະ. ມັນຈະມີຊື່ວິທະຍາສາດ ເຮົາຈະຂຽນຢູ່ໃນຫັ້ນເລີຍເນາະ. ຕົ້ນສະເຜົາລົມນີ້ມີສັບພະຄຸນ ມີຄຸນປະໂຫຍດຂອງມັນ ຂັບລົມເນາະ, ຂັບລົມ ແລ້ວກະຂັບເຫື່ອ ແກ້ເຈັບທ້ອງເນາະ, ລົດນ້ຳຕານໃນເລືອດພ້ອມໄດ໋ໂຕນີ້ນະ. ຖ້າເຮົາກິນຖືກໃນ ລົດລົງແທ້ເນາະ. ແລ້ວກະແກ້ທ້ອງອືດ ຊ່ວຍຍ່ອຍອາຫານເນາະ, ແກ້ວິນ ແກ້ວິນວຽນ ແກ້ວິນຫົວເນາະ, ຂັບເສມຫະ ແລ້ວກະແກ້ໄຂ້ພ້ອມ. ຖ້າວ່າເຮົາຈຳເປັນແທ້ໆກະຕົ້ມກິນກະແກ້ໄຂ້ເນາະ, ປົວລົດລົມອັກເສບນີ້ ແລ້ວກະລົດໄຂມັນ ສຳຄັນເດີໂຕນີ້ນະ, ລົດໄຂມັນ. ວິທີກິນ ວິທີຕົ້ມນັ້ນ ເອົາທັງກົກທັງຮາກ ເອົາກຳໜຶ່ງເນາະ, ກຳມືໜຶ່ງ ເອົາທັງກ້ານທັງໃບທັງຮາກນີ້ແຫຼະ ລ້າງນ້ຳດີໆ ແລ້ວກະຕົ້ມໃສ່ນ້ຳໝໍ້ການີ້ກະໄດ້, ນ້ຳອັນສັກໄຟກະໄດ້, ໝໍ້ສັກໄຟກະໄດ້ເນາະ. ຕົ້ມ ເອົານ້ຳໃສ່ 2 ລິດ ໃສ່ກຳມືໜຶ່ງເນາະ, ແລ້ວກະຕົ້ມກິນເຊົ້າສວຍແລງ ເຊົ້າສວຍແລງເນາະ, ກິນຕັງນ້ຳເລີຍ, ກິນງ່າຍຫອມດີໂຕນີ້ນະ, ມັນຈະເປັນຢາເດີ. ຫຼາຍຄົນອາດຈະບໍ່ຮູ້ນະ, ໂຕນີ້ມັນຈະຂຶ້ນຢູ່ຕຳລາເລີຍ. ມັນຈະມີທາງວິທະຍາສາດເຂົາເຈົ້າຄົ້ນຄວ້າແລ້ວກະຄົ້ນພົບ ກະໃຊ້ໄດ້ເຫັນຜົນແທ້ ຖ້າເຮົາຖືກພາກຢາເນາະ. ຈື່ໄວ້ເດີພີ່ນ້ອງ, ມັນຊ່ວຍຂັບລົມ ແລ້ວກະແກ້ເຈັບທ້ອງ, ກະຊ່ວຍລົດນ້ຳຕານໃນເລືອດ ແລ້ວກະຊ່ວຍລົດໄຂມັນພ້ອມເນາະ.